ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫຼາຍຄົນກຳລັງຈັບຈ້ອງເບິ່ງການເຄື່ອນໄຫວ ແລະ ການທີ່ປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາ ແລະ ປະທານາທິບໍດີສີຈິ້ນຜິງ ຈະພົບປະຫາລືກັນຢູ່ທີ່ນະຄອນຫຼວງຂອງປະເທດຈີນ ນັ້ນກໍຄືນະຄອນປາກກິ່ງນັ້ນເອງທ່ານຜູ້ຊົມ. ເຊິ່ງຫຼາຍຝ່າຍກໍຕ່າງມີການຄາດເດົາໄປໃນທິດທາງຕ່າງໆນານາ ແລະ ບາງຝ່າຍກໍບອກວ່າສະຫະລັດອາເມລິການັ້ນຈະເຈລະຈາກັບປະເທດຈີນພຽງກໍລະນີດຽວເທົ່ານັ້ນ, ນັ້ນກໍຄືກໍລະນີການຮ່ວມມືກັນທາງດ້ານການຄ້ານັ້ນເອງທ່ານຜູ້ຊົມ. ແຕ່ບາງຝ່າຍກໍບອກວ່າອາເມລິການັ້ນອາດຈະຮ້ອງຂໍໃຫ້ປະເທດຈີນນັ້ນຊ່ວຍເຫຼືອກົດດັນປະເທດອີຣານ ເພື່ອໃຫ້ເກີດຂໍ້ຕົກລົງຍຸຕິສົງຄາມ ຫຼືວ່າໃຫ້ເກີດສັນຕິພາບໃນພູມິພາກຕາເວັນອອກກາງນັ້ນເອງທ່ານຜູ້ຊົມ. ແຕ່ວ່າໃນມື້ວັນທີ 12 ທີ່ຜ່ານມານັ້ນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍໄດ້ອອກມາປະກາດຕໍ່ໜ້າສື່ວ່າ ອາເມລິການັ້ນບໍ່ມີຄວາມຈຳເປັນທີ່ຈະຕ້ອງໄປຮ້ອງຂໍໃຫ້ທາງການຈີນນັ້ນໄປກົດດັນປະເທດອີຣານ ຫຼືວ່າບໍ່ຈຳເປັນຕ້ອງໄປຮ້ອງຂໍໃຫ້ປະເທດຈີນນັ້ນມາຊ່ວຍອາເມລິກາໃນການໄກ່ເກ່ຍ ຫຼືວ່າຍຸຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານກໍໄດ້. ອາເມລິການັ້ນມີຂີດຄວາມສາມາດ ແລະ ກໍສາມາດເອົາຊະນະອີຣານໄດ້ແບບສະບາຍໆຢູ່ແລ້ວ. ອາເມລິກາພາຍໃຕ້ການນຳໂດນັລ ທຣຳນີ້ກໍຍັງໄດ້ປະກາດອອກມາວ່າ ອາເມລິການັ້ນມີວິທີທີ່ຈະສາມາດເອົາຊະນະປະເທດອີຣານໄດ້ໃນຫຼາຍຮູບການ, ບໍ່ວ່າຈະເປັນທາງດ້ານການທະຫານ, ການທູດ ແລະ ກໍການກົດດັນທາງດ້ານເສດຖະກິດຕໍ່ປະເທດອີຣານ. ອາເມລິກາມີທາງເລືອກທີ່ຫຼາກຫຼາຍທີ່ຈະສາມາດເອົາຊະນະປະເທດອີຣານໄດ້ນັ້ນເອງ. ອັນນັ້ນຄືການອອກມາປະຕິເສດໃນກໍລະນີທີ່ນັກຂ່າວໄດ້ຖາມໄປຍັງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໃນກໍລະນີທີ່ຖາມວ່າຈະໃຫ້ຈີນນັ້ນເຂົ້າມາຊ່ວຍໄກ່ເກ່ຍ ຫຼືວ່າຈະໃຫ້ຈີນນັ້ນເຂົ້າມາຊ່ວຍກົດດັນປະເທດອີຣານ ເພື່ອໃຫ້ສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນຍຸຕິລົງໄດ້ຫຼືບໍ່. ແຕ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ອອກມາປະຕິເສດຢ່າງທັນຄວັນເໝືອນເດີມທ່ານຜູ້ຊົມ, ໂດຍເຂົາໄດ້ກ່າວວ່າ ການເອົາຊະນະປະເທດອີຣານນັ້ນ ບໍ່ຈຳເປັນຕ້ອງດຶງເອົາຈີນມາຊ່ວຍເຫຼືອປະເທດອາເມລິກາ, ອາເມລິກາກໍສາມາດເອົາຊະນະອີຣານໄດ້. ອັນນັ້ນຄືສິ່ງທີ່ໂດນັລ ທຣຳ ໄດ້ອອກມາປະກາດຕໍ່ໜ້າສື່. ແຕ່ຫຼາຍໆທ່ານກໍຄົງຈະຈົດຈຳກັນໄດ້ດີ ໃນກໍລະນີທີ່ໃນເມື່ອກ່ອນນັ້ນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ອອກມາກ່າວເຖິງປະເທດຈີນ ໃນກໍລະນີທີ່ໃຫ້ເຂົ້າມາຊ່ວຍເຫຼືອໃນການໄກ່ເກ່ຍ ຫຼືວ່າໃນການກົດດັນອີຣານໃຫ້ຍອມຈຳນົນ ຫຼືວ່າຍຸຕິສົງຄາມທີ່ມັນກຳລັງດຳເນີນໄປຢູ່ກັບສະຫະລັດອາເມລິການັ້ນເອງ. ໂດຍສະເພາະໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ຮຽກຮ້ອງໄປຍັງປະເທດຈີນຫຼາຍຄັ້ງ ໃຫ້ເຂົ້າມາຮ່ວມຊ່ວຍເຫຼືອປະເທດສະຫະລັດອາເມລິກາ ເປີດຊ່ອງແຄບຮາມຸດທີ່ຖືກປິດຈາກປະເທດອີຣານນັ້ນເອງ. ໂດຍສະເພາະໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ຮຽກຮ້ອງໄປຍັງຝັ່ງຂອງປະເທດຈີນຫຼາຍຄັ້ງ ໃຫ້ເຂົ້າມາຮ່ວມຊ່ວຍອາເມລິກາໃນການເປີດຊ່ອງແຄບຮາມຸດທີ່ຖືກປິດຈາກຝັ່ງອີຣານນັ້ນເອງ. ພ້ອມກັນນັ້ນ, ທາງຝັ່ງຂອງສະຫະລັດອາເມລິກາເອງກໍຍັງເຄີຍກ່າວຫາໃຫ້ປະເທດຈີນວ່າ ຈີນນັ້ນໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດອີຣານຫຼາຍດ້ານ, ບໍ່ວ່າຈະເປັນທາງດ້ານອາວຸດຍຸດໂທປະກອນ, ເງິນທຶນ, ກໍຄືການໃຫ້ການສະໜັບສະໜູນທາງດ້ານເຕັກນິກແກ່ກຳລັງ ຫຼືວ່າແກ່ກອງກຳລັງຂອງປະເທດອີຣານ, ຈົນເຮັດໃຫ້ອີຣານນັ້ນມີຂີດຄວາມສາມາດໃນການໂຈມຕີກອງທັບຂອງສະຫະລັດອາເມລິກາໃຫ້ເສຍຫາຍຢ່າງໜັກໜ່ວງນັ້ນເອງທ່ານຜູ້ຊົມ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ໃນຄວາມເປັນຈິງແລ້ວ ສະຫະລັດອາເມລິການັ້ນຕ້ອງການໃຫ້ປະເທດຈີນເຂົ້າມາມີສ່ວນຮ່ວມໃນການກົດດັນປະເທດອີຣານຫຼາຍຂຶ້ນ, ບໍ່ວ່າຈະເປັນການໃຫ້ຈີນນັ້ນເຂົ້າມາຮ່ວມກົດດັນປະເທດອີຣານໃນການເປີດຊ່ອງແຄບຮາມຸດ ຫຼືຕ້ອງການໃຫ້ຈີນນັ້ນຍົກເລີກການຊ່ວຍເຫຼືອປະເທດອີຣານ, ບໍ່ວ່າຈະເປັນການຍົກເລີກການຊື້ນ້ຳມັນຈາກອີຣານ, ບໍ່ວ່າຈະເປັນການຂາຍສິ່ງຂອງ ຫຼືວ່າປັດໄຈຕ່າງໆ ທີ່ເອື້ອຕໍ່ກອງທັບ ແລະ ກໍຕໍ່ພາກພົນລະເຮືອນຂອງປະເທດອີຣານ. ອາເມລິກາຕ້ອງການໃຫ້ຈີນນັ້ນຕັດຂາດການອຸດໜູນ ຫຼືວ່າຕັດຂາດການສະໜັບສະໜູນປະເທດອີຣານໃນລັກສະນະແບບນີ້ທ່ານຜູ້ຊົມ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ເຖິງແມ່ນວ່າສະຫະລັດອາເມລິການັ້ນບໍ່ໄດ້ຮ້ອງຂໍໃຫ້ປະເທດຈີນຊ່ວຍເຫຼືອກໍຕາມ, ແຕ່ໃນທາງພຶດຕິໄນແລ້ວ ອາເມລິການັ້ນຕ້ອງການໃຫ້ຈີນນັ້ນເຂົ້າມາຮ່ວມສະຫະລັດອາເມລິກາໃນການກົດດັນປະເທດອີຣານຫຼາຍຂຶ້ນ. ທັງນີ້ກໍເພື່ອໃຫ້ຕົນເອງນັ້ນມີທ່າໃນການກຳໄຊຊະນະຈາກອີຣານນັ້ນເອງ. ກົງກັນຂ້າມ, ຖ້າຫາກວ່າປະເທດຈີນນັ້ນຍັງສືບຕໍ່ໃຫ້ການຊ່ວຍເຫຼືອ ຫຼືວ່າໃຫ້ການສະໜັບສະໜູນປະເທດອີຣານໃນລັກສະນະແບບນີ້ຕໍ່ໄປ, ຊາດນີ້ທັງຊາດ ສະຫະລັດອາເມລິການັ້ນກໍຄົງຈະບໍ່ສາມາດເອົາຊະນະປະເທດອີຣານໄດ້ຢ່າງແນ່ນອນທ່ານຜູ້ຊົມ. ພ້ອມກັນນັ້ນ, ໃນການພົບປະກັນລະຫວ່າງໂດນັລ ທຣຳ ກັບປະທານາທິບໍດີສີຈິ້ນຜິງຂອງຈີນໃນຄັ້ງນີ້, ຈີນເອງກໍຍັງໄດ້ວາງກົດເຫຼັກຢູ່ສີ່ຂໍ້ ທີ່ຫ້າມບໍ່ໃຫ້ສະຫະລັດອາເມລິການັ້ນແຕະຕ້ອງໃນກໍລະນີປະເດັນດັ່ງກ່າວ, ນັ້ນກໍຄື ກໍລະນີໄຕ້ຫວັນ, ກໍລະນີການປົກຄອງຂອງປະເທດຈີນ, ກໍລະນີທິດທາງໃນການພັດທະນາຂອງປະເທດຈີນ ແລະ ກໍກໍລະນີສິດທິມະນຸດ ຫຼືວ່າກໍລະນີການເຄົາລົບສິດທິມະນຸດຂອງປະເທດຈີນ. ອັນນີ້ຈີນນັ້ນຫ້າມສະຫະລັດອາເມລິກາເຂົ້າມາແຊກແຊງຢ່າງເດັດຂາດ, ທ່ານຜູ້ຊົມ. ເພາະສະນັ້ນ ການພົບປະກັນລະຫວ່າງໂດນັລ ທຣຳ ແລະ ປະທານາທິບໍດີ ສີຈິ້ນຜິງ ໃນຄັ້ງນີ້, ຂ້າພະເຈົ້າເບິ່ງວ່າສະຫະລັດອາເມລິການັ້ນຕົກຢູ່ໃນທ່າຮັບ, ເພາະວ່າອາເມລິການັ້ນຕ້ອງການຄວາມຊ່ວຍເຫຼືອຈາກປະເທດຈີນເປັນຢ່າງຍິ່ງ. ຖ້າວ່າສະຫະລັດອາເມລິການັ້ນກົດດັນປະເທດຈີນໃນກໍລະນີຕ່າງໆຫຼາຍຈົນເກີນໄປ ຫຼືວ່າແຊກແຊງເຂົ້າກິດຈະການພາຍໃນຂອງປະເທດຈີນຫຼາຍຈົນເກີນໄປ, ໂດຍສະເພາະແມ່ນກໍລະນີຂອງໄຕ້ຫວັນນັ້ນ, ກໍອາດຈະເຮັດໃຫ້ຈີນນັ້ນມີມາດຕະການຕອບໂຕ້ທີ່ໜັກໜ່ວງຕໍ່ປະເທດສະຫະລັດອາເມລິກາກໍເປັນໄປໄດ້. ເພາະວ່າອາເມລິການັ້ນຍັງຕ້ອງການເພິ່ງພາສິນຄ້າຈາກປະເທດຈີນຢູ່, ທ່ານຜູ້ຊົມ, ໂດຍສະເພາະແມ່ນສິນຄ້າລາຄາຖືກ ແລະ ບັນດາແຮ່ທາດຫາຍາກ ທີ່ເປັນປັດໄຈ ຫຼືວ່າເປັນສິ່ງສຳຄັນໃນການຜະລິດອາວຸດຍຸດໂທປະກອນ ແລະ ກໍອຸດສາຫະກຳອາວະກາດຂອງສະຫະລັດອາເມລິການັ້ນ ຕ້ອງອາໄສສິນຄ້າ ຫຼືວ່າຕ້ອງອາໄສວັດຖຸດິບພວກນີ້ ເພື່ອໄປປ້ອນໃຫ້ສາມາດຜະລິດໄດ້ເປັນປົກກະຕິນັ້ນເອງ, ທ່ານຜູ້ຊົມ. ດ້ານໜຶ່ງ, ເຖິງແມ່ນວ່າສະຫະລັດອາເມລິການັ້ນຈະຮຽກຮ້ອງ ຫຼືວ່າຈະກົດດັນໃຫ້ປະເທດຈີນນັ້ນຊ່ວຍເຫຼືອຕົນເອງໃນກໍລະນີອີຣານກໍຕາມ, ແຕ່ຂ້າພະເຈົ້າເຊື່ອແນ່ວ່າຈີນນັ້ນຈະບໍ່ຍອມປະຕິບັດຕາມຄຳຂໍ ຫຼືວ່າຄຳກົດດັນຂອງສະຫະລັດອາເມລິກາຢ່າງແນ່ນອນ, ທ່ານຜູ້ຊົມ. ເພາະຖ້າຫາກວ່າຈີນນັ້ນຕັດຂາດຈາກປະເທດອີຣານ, ໂດຍສະເພາະຕັດຂາດພາກພະລັງງານຈາກປະເທດອີຣານແລ້ວ, ກໍຈະເຮັດໃຫ້ປະເທດຈີນນັ້ນປະສົບພົບພໍ້ກັບບັນຫາວິກິດການ ຫຼືວ່າການຂາດແຄນທາງດ້ານພະລັງງານຢ່າງໜັກໜ່ວງ. ເພາະຈີນເອງກໍຄົງຮູ້ດີວ່າເປົ້າໝາຍທີ່ແທ້ຈິງຂອງສະຫະລັດອາເມລິການັ້ນບໍ່ແມ່ນປະເທດອີຣານແຕ່ປະການໃດ, ແຕ່ເປົ້າໝາຍການໂຈມຕີທີ່ແທ້ຈິງຂອງປະເທດອາເມລິການັ້ນກໍຄືຈີນເປັນຫຼັກໆ. ເພາະວ່າສະຫະລັດອາເມລິການັ້ນຕ້ອງການປິດລ້ອມປະເທດຈີນ, ໂດຍສະເພາະແມ່ນຕ້ອງການຕັດຂາດບັນດາເສັ້ນເລືອດຕ່າງໆທີ່ໄປຫຼໍ່ລ້ຽງລະບົບເສດຖະກິດຂອງປະເທດຈີນນັ້ນເອງ, ທ່ານຜູ້ຊົມ. ແລະ ນ້ຳມັນຈາກປະເທດອີຣານນັ້ນ ກໍຖືວ່າເປັນຫົວໃຈຫຼັກ ຫຼືວ່າເປັນເສັ້ນເລືອດຫຼັກທີ່ຫຼໍ່ລ້ຽງລະບົບເສດຖະກິດຂອງປະເທດຈີນອີກເສັ້ນໜຶ່ງ, ທ່ານຜູ້ຊົມ. ເພາະສະນັ້ນ ງານນີ້ເຖິງແມ່ນວ່າໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ຈະຂໍຮ້ອງ ຫຼືວ່າຈະກົດດັນປະທານາທິບໍດີ ສີຈິ້ນຜິງ ຂອງຈີນໜັກປານໃດກໍແລ້ວແຕ່, ທ່ານຜູ້ຊົມ, ຂ້າພະເຈົ້າເຊື່ອແນ່ວ່າຈີນນັ້ນຈະບໍ່ຍອມປະຕິບັດຕາມຢ່າງແນ່ນອນ, ທ່ານຜູ້ຊົມ. ແລະ ພວກເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນຕໍ່ໄປວ່າ ທ້າຍທີ່ສຸດແລ້ວໃນທາງປະຕິບັດນັ້ນ ຈີນຈະຍອມປະຕິບັດຕາມ ຫຼືວ່າຈີນຈະຍອມດຳເນີນການຕາມທີ່ອາເມລິກາຮ້ອງຂໍ ຫຼື ກົດດັນຫຼືບໍ່, ທ່ານຜູ້ຊົມ. ອັນນີ້ບໍ່ມີໃຜຄາດເດົາໄດ້ ນອກເສຍຈາກວ່າຈະມີການປະກາດອອກມາຈາກທາງການຈີນເທົ່ານັ້ນ. ເຮົາຕ້ອງລໍຖ້າຕິດຕາມຮັບຟັງຮັບຊົມການພົບປະກັນລະຫວ່າງຜູ້ນຳຂອງສອງປະເທດນີ້, ທ່ານຜູ້ຊົມ. ສະບາຍດີ.